ໄດ້ນັ່ງເຊັກສຽງນີ້ເດີ ຮະ ໂທລະສັບເຈົ້າ ຮະ ແລ້ວລະບໍ່? ແລ້ວກະນັ່ງສະບາຍໆ ນັ່ງຟັງທຳ. ບັນຍາກາດບໍ່ໜາວປານໃດມື້ນີ້. ມື້ກ່ອນວານນີ້ກະອຸນຫະພູມຫຼຸດລົງເກືອບ 9 ອົງສາ, ແຕ່ຄືນນີ້ກະຫຼຸດລົງຮອດ 13. ນີ້ ຄູບາກໍນອນຢູ່ນີ້ແຫຼະ ເມື່ອຄືນສອດແຈ້ງ ນອນພາວະນາ ຫຼັງຈາກທີ່ໄດ້ທຳວັດວານນີ້ ແລ້ວກະສະແດງທຳ ກະພາວະນາຕໍ່. ມີຈັກໜ້ອຍບໍ່ ນອນອ້ອມກອງໄຟຖ້າ ນອນເຝົ້າກອງໄຟ. ຈັກໜ້ອຍເກັ່ງເດ້ ຈັກໜ້ອຍເຈົ້າກອງ. ເອີ້ນວ່າເປັນການທີ່ບຸກຄົນທີ່ຈະມີອິນຊີບາລະມີ ຈະມີສິ່ງທີ່ວ່າມາທົນກັບຄວາມລຳບາກ ເອີ້ນວ່າມາພໍໃຈໃນສິ່ງທີ່ຄົນອື່ນທຳໄດ້ຍາກ ຄົນອື່ນເຮັດໄດ້ຍາກຈັ່ງຊີ້ນະ ເກືອບວ່າບໍ່ມີນະ. ຄືພໍໃຈໃນສິ່ງທີ່ຄວາມລຳບາກ ພໍໃຈໃນສິ່ງທີ່ທຸກທາງກາຍ ພໍໃຈໃນສິ່ງດັ່ງກ່າວ ພໍໃຈໃນສິ່ງທີ່ປະຕິບັດຊີ້ນະ. ອາດປຽບໄດ້ວ່າ ເປັນສິ່ງທີ່ຍາກທີ່ສຸດນະ ສຳລັບຄົນບາງຄົນນະ. ໂດຍສະເພາະມາຢູ່ປ່າຢູ່ເຂົາ ມາທໍລະມານຕົນ ມາສ້າງຄວາມອົດທົນ ອົດຕາຫຼັບຂັບຕານອນ ນັ່ງສະມາທິພາວະນາ ເບິ່ງຈິດເບິ່ງໃຈ ຂົ່ມກິເລດຢູ່ ໂດຍການທີ່ເຮັດແຕກຕ່າງຈາກຄາລະວາດຍາດໂຍມຫັ້ນນະ. ຄາລະວາດຍາດໂຍມເປັນຜູ້ທີ່ສະບາຍ ສ່ວນຫຼາຍຫັ້ນນະ ເຊັ່ນວ່າ ຢາກກິນກໍກິນ ຢາກນອນກໍນອນ ຢາກໄປໃສກໍໄປ ຕາມໃຈຕາມອາລົມຊັ້ນນະ. ກິນກໍຊອກຫາກິນຂອງແນວແຊບໆ ຕາມໃຈກິເລດ ຕາມໃຈຄວາມຢາກ. ແຕ່ບັນພະຊິດນັກບວດເຮົາພັດວ່າຕ່າງ ຄືກິນໜ້ອຍ ນອນໜ້ອຍ ທຳຄວາມພຽນໃຫ້ຫຼາຍໆ. ນີ້ແຫຼະນິໄສຂອງບັນພະຊິດ ຫຼືວ່ານິໄສຂອງນັກບວດ ມັນຈະແຕກຕ່າງກັບຄາລະວາດຍາດໂຍມ. ແຕ່ສຳລັບຜູ້ທີ່ບໍ່ເຫັນໂທດມັນ ເຖິງວ່າເຂົ້າມາແລ້ວກະບໍ່ສົນໃຈໃນການປະຕິບັດ ກະເປັນອີກເລື່ອງໜຶ່ງຂອງໃຜຂອງລາວ ກະເປັນອີກເລື່ອງໜຶ່ງຂອງຜູ້ກ່ຽວ ເພາະວ່າການປະຕິບັດນີ້ມັນບໍ່ໄດ້ວ່າໝົດທຸກຄົນເດ້. ການປະຕິບັດຈັ່ງຊີ້ ມັນກໍບໍ່ໄດ້ແມ່ນວ່າຊິໃຫ້ ທຸກຄົນປະຕິບັດຊັ້ນນະ. ຜູ້ໃດປະຕິບັດກັບຜູ້ນັ້ນ ເອີ້ນວ່າມັນຊິຊຳລະຄວາມໂລບ ຄວາມໂກດ ຄວາມຫຼົງອອກ, ທຳລາຍຄວາມມິດສາທິດຖິອອກ. ຄັນຜູ້ປະຕິບັດນະ, ຄັນຜູ້ບໍ່ປະຕິບັດກະຈົມປັກໃນສິ່ງດັ່ງກ່າວ, ເອີ້ນວ່າອົມກອງທຸກຢູ່ຊັ້ນນະ, ໂດຍທີ່ບໍ່ທຳລາຍຄວາມມືດມົວໃນໃຈ. ມັນກໍຢູ່ກັບເຮົາຈັ່ງຊັ້ນແຫຼະຕະຫຼອດໄປ. ຫຼາຍພົບຫຼາຍຊາດມັນກໍເກາະຫ້ອຍໃນໃຈຂອງເຮົາຊັ້ນແຫຼະຕະຫຼອດໄປ. ຄວາມເປັນມິດສາທິດຖິຊັ້ນ ຄືຄວາມເຫັນຜິດຊັ້ນ, ວ່າຕົວເອງຢູ່ດີກິນດີ ແລ້ວກໍບໍ່ສົນໃຈໃນການທີ່ຈະບຳເພັນ, ບໍ່ສົນໃຈທີ່ໃນການທີ່ຈະທຳຄວາມພຽນຊັ້ນນະ. ຢູ່ດີກິນດີກໍຢູ່ໄປຊັ້ນນະ. ແຕ່ກິເລດມັນກໍບໍ່ໄດ້ເບິດໄປເດ້, ຖ້າວ່າເຮົາບໍ່ໄດ້ບຳເພັນ, ຖ້າເຮົາບໍ່ໄດ້ຂົ່ມມັນກິເລດ ໂດຍການທີ່ທຳອານາປານະສະຕິ, ໂດຍການທີ່ທຳສະຕິປະທານສີ່ຊັ້ນນະ. ເຊັ່ນວ່າ ຈາກໃຈທີ່ມັນເຄີຍເພີດເພີນໄປຊັ້ນນະ, ເຮົາກໍລອງກັບມາຫາເຈົ້າຂອງເອງຊັ້ນນະ, ໂດຍການທົບທວນເຈົ້າຂອງເອງ, ໂດຍການທີ່ເບິ່ງຕົນເອງຊະ, ສັງລວມຕົນເອງ, ສຳຫຼວດເຈົ້າຂອງເອງຊະ, ວ່າຕົວໃດມັນຍັງມີຢ່າງອີ່ຫຍັງແດ່, ວ່າຕົວໃດມັນຂາດຕົກບົກຜ່ອງຢູ່ຊັ້ນນະ. ນີ້ແຫຼະເອີ້ນວ່າສິ່ງທີ່ຄົນທຳໄດ້ຍາກຊັ້ນນະ. ຄືຍາດໂຍມຄືກັນນະຊີ້ລະ. ບາງຄົນກະມີໂພຄະຊັບ ມີຫຼາຍສິ່ງຫຼາຍຢ່າງ, ແຕ່ກະບໍ່ເຄີຍທີ່ຈະໃຫ້ທານ ເຊັ່ນວ່າຊັ້ນນະ, ແຕ່ກໍບໍ່ເຄີຍທີ່ຈະປ້ອນກ້ອນເຂົ້າລົງບາດຄູບາອາຈານທີ່ບິນທະບາດຊັ້ນນະ. ເອີ້ນວ່າມັນເປັນສິ່ງທີ່ທຳໄດ້ຍາກຄືກັນເດ້. ອີ່ຫຍັງລະມັນເປັນເຮັດໃຫ້ບຸກຄົນດັ່ງກ່າວທີ່ຈະມາທຳໄດ້ຍາກ? ຄືໜຶ່ງ ເປັນມິດສາທິດຖິເປັນເບື້ອງຕົ້ນ, ຄືຄວາມເຫັນຜິດ, ຄວາມເຫັນຜິດວ່າ ພະແບບນີ້ບໍ່ຕ້ອງສັດທາມັນ, ຄືຄວາມເຫັນຜິດວ່າພະແບບນີ້ເປັນພະຜູ້ນ້ອຍ, ຄືຄວາມເຫັນຜິດວ່າພະຢູ່ປ່າຢູ່ເຂົາຈັ່ງຊີ້ບໍ່ຄວນສັດທາ, ຢູ່ຖ້ຳ ໂດຍຖືທຸດົງຂໍ້ວັດ, ຖືຜ້າສາມຜືນ, ຜ້າຍ້ອມ, ແກ່ນຂະໜົນ, ແກ່ນນ້ຳໝາກມີ້ຊີ້, ໂດຍການທີ່ສັນຕົກບາດ, ຖືທຸດົງຂໍ້ວັດຊີ້ 13 ຢ່າງຊີ້. ເຮົາຕ້ອງນັບຖືພະແບບສິ່ງທີ່ມີຄວາມເຫັນຜິດຄືກັນ, ເຊັ່ນວ່າ ບໍ່ຢາກເວົ້າດອກວ່າມັນມີຄວາມຜິດຈັ່ງໃດນະ, ຜິດທຳນອງຄອງທຳທີ່ຄຳສອນຂອງພຸດທະເຈົ້າບໍ່ໄດ້ກ່າວໄວ້ຫັ້ນແຫຼະ. ໂດຍປະກອບເດຍລະສານວິຊາຊັ້ນນະ. ຄຳວ່າເດຍລະສານມັນເປັນວິຊາຂອງສັດ. ສັງເກດເບິ່ງງູເບິ່ງຫຍັງນີ້ ມັນເດຍລະສານຄືຂວາງທາງຊັ້ນນະ. ນີ້ຄືກັນໄດ້ຂວາງມັກຜົນນິບພານຊັ້ນນະ. ເອີ້ນວ່າວິຊາທີ່ເປັນຜິດໃນການທີ່ປະກອບອາຊີບຊັ້ນນະ. ພະພຸດທະເຈົ້າເພິ່ນໃຫ້ບິນທະບາດລ້ຽງຊີບ, ແຕ່ວ່າເຮົາໄປປະກອບອາຊີບແນວອື່ນ ມັນກໍຜິດຊັ້ນນະ. ກໍໄດ້ວ່າບໍ່ສັດທາແຫຼະ ພະປະເພດແບບນັ້ນ. ຢູ່ປ່າເປັນວັດ ໂດຍຖືຜ້າສາມຜືນ ວ່າພະ ໄຫວ້ພະສູດມົນພາວະນາຊີ້ ບໍ່ສັດທາແລ້ວ ຕ້ອງສັດທາພະທີ່ມີເງິນໄປຫາທ່ຽວຫັ້ນທ່ຽວນີ້ ບາງຄົນນະ. ອັນນີ້ລະເອີ້ນວ່າເປັນບຸກຄົນທີ່ເປັນມິດສາທິດຖິ ແລ້ວກໍທຳໄດ້ຍາກ ທີ່ຈະມາສັດທາພະແບບຊີ້ນະ. ເຂົາກໍໄດ້ບໍ່ກ້າທີ່ຈະໂຍນເມັດເຂົ້າກ້ອນເຂົ້າແມ້ແຕ່ເມັດດຽວລົງໃນບາດຄູບາອາຈານທີ່ໄປບິນທະບາດຊັ້ນນະ ເພາະວ່າໃຈມັນມືດມົວ ໃຈມັນປິດບັງ ຄືມານະ ຄືຄວາມຖືໂຕຖືຕົນ ຄືຄວາມອວດວ່າຕົວເອງດີ ວ່າຕົວເອງລວຍ ວ່າຕົວເອງເກັ່ງ ມັນກໍໄດ້ມືດມົວໃຈ ເອີ້ນວ່າໃຈມັນມືດບອດຊັ້ນນະ ບໍ່ກ້າຍ່ອມເຂົ້າມາຫາຄູບາອາຈານ ບໍ່ກ້ານ້ອມມາຟັງເທດຟັງທຳ ບໍ່ກ້າທີ່ຈະອ່ອນນ້ອມຖ່ອມຕົນຈັ່ງຊີ້ນະ ເພາະວ່າໂຕມານະ ໂຕກິເລດນີ້ມັນບັງ ວ່າຕົວເອງໃຫຍ່ ວ່າຕົວເອງເກັ່ງ ວ່າຕົວເອງສະຫຼາດຊີ້ນະ. ໂຕມານະ ຄວາມຖືຕົນຖືໂຕ ຄວາມອ່ອນນ້ອມຖ່ອມຕົນ ມັນບໍ່ມີໃນໃຈເລີຍຊັ້ນນະ. ມັນມີແຕ່ຄວາມແຂງກະດ້າງ ເອີ້ນວ່າໃຈຫຍາບ ໃຈມັນຫຍາບນະ ພາສານະວ່າ ມັນກໍເລີຍບໍ່ສາມາດທີ່ຈະສັດທາໄດ້ ມັນກໍເລີຍບໍ່ສາມາດທີ່ຈະເຊື່ອໃນຄູບາອາຈານ ມັນກໍເລີຍບໍ່ສາມາດທີ່ຈະປ້ອນເມັດເຂົ້າໃສ່ບາດໄດ້ ມາໃຫ້ກິນໃຫ້ທານໄດ້ຊັ້ນນະ. ມັນກໍໄດ້ມືດມົວຕະຫຼອດການ. ຢ່າຄິດວ່າສິ່ງທີ່ເຮົາມີໂພຄະຊັບນະ ຢ່າຄິດວ່າເຮົາຊິຢູ່ຕະຫຼອດໄປ ເຮົາຊິຢູ່ຄ້ຳຟ້າ ໂດຍການທີ່ເຮົາສະດວກສະບາຍໃນການໃຊ້ຈ່າຍເງິນ ຢາກໄປໃສກໍໄປ ຢາກໄປຫັ້ນໄປນີ້ກໍໄປ ຢ່າຄິດວ່າເຮົາຊິໄດ້ໃຊ້ສິ່ງເຫຼົ່ານັ້ນຕະຫຼອດໄປ. ແມ່ນຫຍັງລະສິ່ງທີ່ເຮັດໃຫ້ເຮົາພັດພາກສິ່ງດັ່ງກ່າວ? ຄືຄວາມເຈັບ ຄວາມແກ່ ຄວາມຕາຍ. ໂຕນີ້ລະຊິເປັນມັດຈຸລາດ ໂຕນີ້ລະຊິເປັນສິ່ງທີ່ດຶງເຈົ້າລົງຕ່ຳ. ຕອນເຈົ້າມີຊີວິດ ເຈົ້າເອີ້ນວ່າເຈົ້າໃຊ້ບຸນເກົ່າ. ຕອນເຈົ້າຍັງມີຮ່າງກາຍແຂງແຮງຈັ່ງຊີ້ ເອີ້ນວ່າເປັນກຳເກົ່າຂອງເຈົ້າ. ແຕ່ເຈົ້າບໍ່ກະທຳຄວາມດີຂຶ້ນມາໃໝ່ ເຈົ້າກໍບໍ່ທຳຄວາມໃໝ່ຂຶ້ນຄືເກົ່າຊັ້ນ ແນ່ນອນ ອະນາຄົດພາກໜ້າ ແນ່ນອນອະນາຄົດຂອງເຈົ້າຊິຕົກຕ່ຳ. ຕາບໃດທີ່ເຈົ້າ ຖ້າບໍ່ກັບຫາງກັບຫົວກັບຊົ່ວໃຫ້ເປັນດີຊັ້ນນະ ແນ່ນອນ ເວລາຕາຍໄປແລ້ວແລ້ວນະ ຈະບໍ່ໄດ້ມີໄດ້ວ່າ ເຮືອນ ລົດຂ້ອຍຄັນໜຶ່ງ ສອງຄັນ ສາມຄັນ ເຮືອນຂ້ອຍເຮັດສ້າງຢູ່ນັ້ນຢູ່ນີ້ ເອີ້ນວ່າມັນລົບລ້າງໄປເບິດເດ້ ສິ່ງທີ່ເຮົາມີໃນເມືອງມະນຸດນີ້ນະ ເອີ້ນວ່າມັນເປັນຄົນລະຄົນໂລດນະ ມັນເປັນຂອງໃໝ່ເບິດນະ. ຄອບຄົວ ລູກ ຜົວເມຍ ອີ່ຫຍັງສິ່ງຕ່າງໆນະ ຢ່າຄິດວ່າມັນຊິເປັນຂອງເກົ່າ ເປັນຂອງເຈົ້າຢູ່ ມັນບໍ່ໄດ້ເປັນເດ້. ເວລາຕາຍໄປປັບນີ້ ມັນກໍເບິດໂລດ ສິ່ງດັ່ງກ່າວນັ້ນນະ. ມັນເປັນຄົນລະຄົນ ມັນເປັນພົບພູມຢູ່. ຕົວຢ່າງວ່າ ເອົາ ເຈົ້າຕາຍເປັນເປດຈັ່ງຊີ້ນະ ແນ່ນອນ ເຈົ້າກໍບໍ່ໄດ້ຄອບຄອງລະສິ່ງດັ່ງກ່າວ ວັດຖຸທີ່ເຈົ້າມີ ໂພຄະຊັບທີ່ເຈົ້າມີໃນເມືອງມະນຸດນີ້. ເຈົ້າຕາຍເປັນສັດເດຍລະສານຈັ່ງຊັ້ນ ແນ່ນອນ ເຈົ້າກໍບໍ່ໄດ້ໃຊ້. ຄັນຕາຍເປັນໝູເປັນໝາ ກໍຫາເລາະກິນຂອງເສດເຫຼືອເຂົາຖິ້ມໃຫ້ຢູ່ນັ້ນແຫຼະ ກິນອຸດຈະລະ ກິນຫຍັງສິ່ງຕ່າງໆ ສົກກະປົກນີ້. ຕາຍເປັນງົວເປັນຄວາຍກໍກິນຫຍ້າໄປ. ສິ່ງທີ່ເຈົ້າມີ ໂພຄະຊັບສົມບັດທີ່ເຈົ້າມີ ແນ່ນອນເຈົ້າບໍ່ໄດ້ໃຊ້ມັນນັ້ນ ກໍເລີຍວ່າມັນເປັນຄົນລະຄົນ ເປັນຄົນລະສ່ວນ ເປັນຄົນລະຊິ້ນຊັ້ນນະ. ຈະຄິດວ່າຈະຊິໄດ້ໃຊ້ມັນອີກຕໍ່ໄປ ຕາບໃດທີ່ເຈົ້າບໍ່ໄດ້ມີທານ ສິນ ພາວະນາຊີ້ນະ. ຄັນເຈົ້າມີທານ ສິນ ພາວະນານີ້ແຫຼະ ໂຕນີ້ແຫຼະຊິເປັນເຄື່ອງຮັບປະກັນຂອງເຈົ້າ ເອີ້ນວ່າເປັນປະກັນໄພຂອງເຈົ້າ ທີ່ເຈົ້າສາມາດໄດ້ໃຊ້ສິ່ງດັ່ງກ່າວນີ້ຕໍ່ໄປ. ເຊັ່ນວ່າເຈົ້າເຄີຍປ້ອນເຂົ້າລົງບາດຄູບາອາຈານແມ້ແຕ່ກ້ອນໜຶ່ງນັ້ນແຫຼະ ເອີ້ນວ່າສິ່ງທີ່ເຈົ້ານຳອອກໄປໄດ້ນະ ຈຶ່ງຈະສາມາດໃຊ້ໃນອະນາຄົດພາຍພາກໜ້າຂອງເຈົ້າ ໃນພົບພູມນີ້ ທີ່ເຈົ້າໃຊ້ຕໍ່ໄປນັ້ນແຫຼະ. ແຕ່ຖ້າເຈົ້າບໍ່ເຄີຍຖິ້ມໃສ່ຈັກເທື່ອ ມັນກໍບໍ່ມີເລີຍ ບໍ່ມີເລີຍສິ່ງດັ່ງກ່າວນະ. ນັ້ນແຫຼະເອີ້ນວ່າ ຄືພວກເຮົາຈັ່ງຊີ້ນະ ກໍຖືວ່າເກັ່ງນະ ທີ່ຈະມາອຸປະຖຳອຸປະຖາກຄູບາອາຈານນີ້ ເອີ້ນວ່າເກັ່ງກວ່າຄົນບາງຄົນເດ້ ເກັ່ງກວ່າກຸ່ມຄົນບາງຄົນຊັ້ນນະ. ເກັ່ງຈັ່ງໃດນະ? ເກັ່ງແຫຼະ ເພາະວ່າເຮົາລວຍ ເຮົາຈັ່ງສາມາດໃຫ້ໄດ້ຊັ້ນນະ. ລວຍນຳໃຈ ເຮົາເປັນເສດຖີ ເສດຖີນ້ຳໃຈນະ ເຖິງວ່າໂພຄະຊັບເຮົາບໍ່ມີຫຼາຍກໍຊ່າງ ແຕ່ວ່າເຮົາລວຍ ລວຍຂ້າງໃນ ເຮົາສາມາດ ຂ້ອຍມີສ່ຳນີ້ ຂ້ອຍມີເຂົ້າກະຕິບດຽວ ແຕ່ຂ້ອຍກໍສາມາດແບ່ງໃຫ້ທານໄດ້ ແບ່ງກິນ ແບ່ງໃຊ້ໃນຄອບຄົວຂ້ອຍໄດ້ຊັ້ນນະ. ນີ້ແຫຼະເອີ້ນວ່າເຮົາລວຍ ລວຍນ້ຳໃຈ. ແຕ່ບາງຄົນມີເຂົ້າເຕັມເລົ້າ ມີເປັນເທົ່າໃດສອບ ເທົ່າໃດກະເປົາ ແຕ່ກໍບໍ່ສາມາດໃຫ້ຄູບາອາຈານ ຫຼືວ່າໃຫ້ຄົນອື່ນ ໃຫ້ຍາດພີ່ນ້ອງ ແມ້ແຕ່ຊິ້ນດຽວ ຫຶງຫວງໄວ້ ກັກຕຸນໄວ້ ສຸດທ້າຍມັນກໍບໍ່ເປັນປະໂຫຍດແກ່ຄົນອື່ນ ບາງຄັ້ງກໍບໍ່ເປັນປະໂຫຍດແກ່ຕົນຊ້ຳ ເພາະວ່າຕົນກໍຫຶງຫວງໄວ້ ຈະກິນໄດ້ເທື່ອລະສ່ຳອີ່ມ ເຊັ່ນວ່າຊັ້ນນະ. ບາງທີກໍໜູມັນກໍຊິກັດ ບາງທີກໍມັນກໍຊິເປັນໂມກ ຕົກໂມກຕົກຫຍັງໄປ ຈະບໍ່ແຈກຢາຍໃຫ້ຄົນອື່ນ. ອຸປະມາອຸປະໄມ ນ້ຳມັນກັກມັນຂັງນີ້ແຫຼະ ນົກໜູປູປີມັນກໍບໍ່ກ້າກິນ ຕົ້ນໄມ້ອ້ອມຂ້າງກໍບໍ່ສາມາດທີ່ຈະດຶງໄປຫຼໍ່ລ້ຽງລຳຕົ້ນ ເພາະວ່າມັນເປັນສານພິດ ເພາະວ່າມັນສົກກະປົກຊັ້ນນະ. ຄັນນ້ຳມັນໄຫຼເລື້ອຍ ມັນກໍສາມາດໃສເຢັນຕະຫຼອດ ຕົ້ນໄມ້ພູເຂົາມັນກໍສາມາດຫຼໍ່ລ້ຽງເອົາໄປ ດຶງເອົາໄປຫຼໍ່ລ້ຽງລຳຕົ້ນ ກົກກ້ານກິ່ງໃບ ນົກໜູປູປີກໍສາມາດກິນໄດ້ ມັນເປັນປະໂຫຍດແກ່ໂລກແກ່ສັງຄົມ. ນີ້ແຫຼະ ຄວາມຂີ້ຖີ່ເປັນກິເລດອັນໜຶ່ງ ຄວາມຫຶງຫວງເປັນກິເລດອັນໜຶ່ງ ທີ່ຈະສາມາດເຮັດໃຫ້ໃຈຜູ້ກ່ຽວ ທີ່ຈະສາມາດເຮັດໃຫ້ໃຈດັ່ງກ່າວນັ້ນເປັນເປດ ເປັນອະສຸລະກາຍ ມັນບໍ່ທຳມະດາເດ້. ສະນັ້ນເຮົາເຮັດໄດ້ຈັ່ງຊັ້ນ ກໍຖືວ່າລວຍກວ່າເຂົາ ພວກເຮົານະ ລວຍກວ່າພວກດັ່ງກ່າວນະ. ນີ້ແຫຼະ ການທີ່ທຳຄວາມດີ ການທີ່ມີທານ ສິນ ພາວະນານີ້ ເອີ້ນວ່າເປັນເຄື່ອງກາຣັນຕີ ເປັນເຄື່ອງປ້ອງກັນທີ່ຈະໃຫ້ພວກເຮົາໄດ້ດີນະ ໄປດີ ຊິຍ້ອນ ຊິເກີດຢູ່ໃນພົບພູມໃດໆ ເຮົາກໍບໍ່ຕົກຕ່ຳ ຊິໄປຢູ່ໃສເຮົາກໍບໍ່ຕົກຕ່ຳ ຕາບໃດທີ່ເຮົາຍັງມີທານ ສິນ ພາວະນາຊີ້ນະ. ຄັນເຮົາບໍ່ເຮັດແລ້ວ ໂອ້ຍ ມັນກໍບໍ່ສາມາດທີ່ຈະທຳລາຍຄວາມໂລບ ຄວາມໂກດ ຄວາມຫຼົງເຮົາ. ເມື່ອເຮົາບໍ່ມີສິ່ງດັ່ງກ່າວນະ ຄວາມໂລບ ຄວາມໂກດ ຄວາມຫຼົງຂອງເຮົາມັນກໍຍິ່ງເພີ່ມຂຶ້ນ ຄວາມເຫັນຜິດຂອງໃນໃຈເຮົາມັນກໍຍິ່ງເພີ່ມຂຶ້ນ ເພີ່ມຂຶ້ນ ມັນກໍຊິຫຶງຫວງເບິດທຸກສິ່ງທຸກຢ່າງ ມັນກໍຊິເປັນອັດຕາຕົວຕົນເບິດທຸກສິ່ງທຸກຢ່າງ. ມັນກໍຊິ ຄຳວ່າຫຶງຫວງ ແລະ ຄຳວ່າອັດຕາຕົວຕົນ ມັນກໍຊິຢາກຄອບຄອງເບິດຈັ່ງຊັ້ນນະ ໂດຍຄວາມໂລບມັນຄອບງຳຊັ້ນນະ ຄວາມໂລບມັນຄອບງຳໃຈ ຄອບງຳໃຈຊັ້ນ ມັນກໍຊິບໍ່ເຫັນເປັນຄວາມຈິງ ວ່າທຸກສິ່ງທຸກຢ່າງຢູ່ໃນໂລກ ຢູ່ໃນເມືອງມະນຸດນີ້ ມັນບໍ່ມີອີ່ຫຍັງທີ່ວ່າເປັນສາລະແກ່ນສານ ເປັນຕົວຕົນ. ແຕ່ເຮົາຊິໄປຄອບຄອງມັນຫຍັງ ເຮົາຊິໄປຫຼົງມັນຫຍັງ ເຮົາຊິໄປຍຶດມັນຫຍັງ ເຮົາຊິໄປຕິດມັນຫຍັງ ເຮົາຊິໄປຢາກກອບໂກຍ ຢາກໂລບມັນເຮັດຫຍັງຊັ້ນນະ. ເພາະວ່າມັນເປັນຂອງທຳມະຊາດ ເພາະວ່າມັນເກີດຂຶ້ນຕາມເຫດຕາມປັດໄຈມັນຊື່ໆຊັ້ນນະ. ເຮົາມີເຮົາກໍໃຫ້ໄປໂລດ ເຊັ່ນວ່າຊັ້ນນະ. ເຮົາມີເຮົາກໍສະຫຼະອອກໄປໂລດ. ເຮົາຄອບຄອງມັນກໍຢູ່ນຳເຮົາບໍ່ໄດ້ດົນ ເຮົາກໍຢູ່ນຳມັນບໍ່ໄດ້ດົນ ເຊັ່ນວ່າຊີ້ນະ. ຕ່າງຄົນຕ່າງຢູ່ກັນບໍ່ໄດ້ດົນຊັ້ນນະ. ດິນມັນກໍ ໂຕເຮົາກໍຊິກັບຄືນສູ່ທຳມະຊາດ ດິນນ້ຳລົມໄຟຄືເກົ່າ. ສ່ວນວັດຖຸເຂົ້າຂອງ ເຮົາກໍຊິເປະເພໄປຕາມການຕາມເວລາຂອງມັນ. ເຂົ້ານ້ຳໂພຊະນາອາຫານ ຄັນເຮົາບໍ່ກິນລົງທ້ອງ ມັນກໍຊິບູດຊິເນົ່າຊັ້ນນະ. ຄັນເຮົາກິນລົງທ້ອງ ມັນກໍຊິກາຍເປັນອຸດຈະລະປັດສະວະໄປ ກັບຄືນສູ່ທຳມະຊາດຄືນ ເອີ້ນວ່າເປັນວັດຕະມະນັງ ເປັນວັດຕະຈັກ ເປັນໝູນກົມ ເປັນໝູນຢູ່ຊັ້ນນະ. ນີ້ແຫຼະຄວາມຈິງ. ສະນັ້ນເຮົາກໍຕ້ອງກັບມາຫາຕົວເອງ ກັບມາເບິ່ງລົມຫາຍໃຈ ໂດຍການທີ່ເຮົາໃຫ້ມີຄວາມສຸກຢູ່ກັບປັດຈຸບັນ ໂດຍການທີ່ເຮົາມີຄວາມສຸກຢູ່ກັບການປະຕິບັດຈັ່ງຊີ້ນະ. ໂດຍການທີ່ເຮົາມາທຳລາຍຄວາມບໍ່ຮູ້ຂອງເຮົາ ຄວາມທີ່ໃຈເຮົາມືດບອດ ຄວາມທີ່ໃຈເຮົາມັນມືດບອດມາດົນນານຊັ້ນນະ ໃຫ້ມັນຕາສະຫວ່າງຂຶ້ນ. ຄັນມັນຕາສະຫວ່າງຂຶ້ນ ມັນເຫັນຄວາມເປັນຈິງແລ້ວ ມັນທຳລາຍຄວາມບໍ່ຮູ້ຂອງເຮົາໂດຍອະວິຊາ ໂດຍຍັ່ງເບິ່ງ ຝຶກສະຕິ ໃຈຂອງເຮົາໃຫ້ມັນເຫັນສະພາວະ ເກີດປັນຍາກະແສກ ເຫັນຄວາມເປັນຈິງວ່າທຸກສິ່ງທຸກຢ່າງໃນໂລກນີ້ ເກີດຕາມເຫດຕາມປັດໄຈ ວ່າທຸກສິ່ງທຸກຢ່າງນີ້ບໍ່ມີຜູ້ໃດ ແມ້ແຕ່ໂຕເຮົາຊີ້ນະ ເຮົາກໍບໍ່ໄດ້ຍຶດວ່າເຮົາເປັນມະນຸດຊີ້ນະ. ໃຫ້ໃຈມັນປ່ອຍວາງ ໃຫ້ໃຈມັນໂລ່ງ ໃຫ້ມັນເປັນສະພາວະອຸເບກຂາ ເຊັ່ນວ່າ ມັນບໍ່ມີຜູ້ໃດເລີຍ ເຊັ່ນວ່າຕົວຢ່າງ ແຕ່ຕອນນີ້ເຮົາກໍຍັງມີອັດຕາຕົວຕົນ ສັກກາຍະທິດຖິ ມັນກໍເຕັມ ວ່າຂ້ອຍເປັນຜູ້ໜຶ່ງ ວ່າຂ້ອຍຮູບສວຍຮູບງາມ ວ່າຂ້ອຍເປັນຜູ້ຍິງ ວ່າຂ້ອຍເປັນຜູ້ຊາຍ ວ່າຂ້ອຍເປັນຜູ້ນັ້ນຜູ້ນີ້. ຄວາມສົມມຸດຂອງເຮົາມັນຍັງຝັງໄວ້ໃນໃຈຂອງເຮົາຢູ່ ໂດຍທີ່ໃຈຍັງມືດບອດຢູ່ ໂດຍທີ່ໃຈຍັງຫຼົງຫຼາຍຢູ່ຊັ້ນນະ. ແຕ່ຖ້າຜູ້ທີ່ເພິ່ນປະຕິບັດແລ້ວ ໂອ້ຍ ມັນບໍ່ມີຜູ້ໃດເລີຍ ພຽງແຕ່ຕາມ ມັນເກີດຕາມທາດທຳມະຊາດ ມັນເປັນກ້ອນທາດຂຶ້ນມາ ມັນເປັນມະຫາເຫດດ້ວຍຕົວອະວິຊາ ຄືຄວາມບໍ່ຮູ້ຄວາມເປັນຈິງວ່າມັນເກີດຕາມເຫດຕາມປັດໄຈມັນນະ. ເມື່ອເຮົາຮູ້ຈັ່ງຊີ້ແລ້ວ ເຮົາກໍໂລ່ງ ເຮົາກໍວ່າງ ເຮົາກໍບໍ່ໄດ້ຍຶດໄດ້ຕິດ ຜູ້ໃດຢາກໄດ້ຫຍັງ ເຮົາກໍເອົາໃຫ້ມັນໂລດ ຜູ້ໃດຢາກອີ່ຫຍັງກໍໄປ ແມ້ແຕ່ຊີວິດຈັ່ງຊີ້ ມັນຢາກໄດ້ກໍໃຫ້ມັນໄປນະ. ບໍ່ທຳມະດາເດ້ ຜູ້ທີ່ເພິ່ນຢາກພົ້ນທຸກ ຜູ້ທີ່ຢາກພົ້ນອອກຈາກວັດຕະສົງສານນັ້ນນະ. ຜູ້ທີ່ບໍ່ຢາກພົ້ນກໍເອົາແລ້ວ ບັດນີ້ລາບຍົດສັນລະເສີນນິນທາ ອັນນັ້ນກໍລາບຍົດຕຳແໜ່ງວ່າ ຂ້ອຍໄດ້ເປັນສັກນັ້ນ ຂ້ອຍໄດ້ເປັນຈັ່ງຊັ້ນ ຂ້ອຍໄດ້ເປັນຈັ່ງຊີ້ ຂ້ອຍໄດ້ເປັນຜູ້ໃຫຍ່ ຂ້ອຍໄດ້ເປັນຜູ້ນັ້ນຜູ້ນີ້ ຄວາມຖືໂຕ ຄວາມນັ້ນ ຕຳແໜ່ງນີ້ມັນຍິ່ງເຮັດໃຫ້ເຮົາມີອັດຕາຕົວຕົນສູງເດ້ ດັ່ງກ່າວຫັ້ນນະ. ສະນັ້ນເຮົາຕ້ອງພິຈາລະນາວ່າ ທຳມະຂອງພຸດທະເຈົ້ານີ້ຄືຄວາມເປັນຈິງ ການທີ່ປະຕິບັດ ຫຼືວ່າການທີ່ເຮົານ້ອມໄປປະຕິບັດເນີ້ຍ ເພື່ອອອກຈາກຄວາມມີຄວາມເປັນ ບໍ່ເປັນອີ່ຫຍັງ ເຊັ່ນວ່າຊັ້ນນະ ມັນຊິມີອີ່ຫຍັງໃຫ້ເປັນ ເຊັ່ນວ່າຊັ້ນນະ ມັນບໍ່ມີເລີຍ ບໍ່ມີໃຫ້ເຮົາໄດ້ເປັນຫັ້ນນະ ຊິເປັນນັ້ນຊິເປັນນີ້ມັນກໍບໍ່ມີ ເພາະວ່າມັນເປັນຂອງສົມມຸດຊັ້ນນະ ເພາະວ່າມັນເປັນຂອງໂລກ ສິ່ງທີ່ເຂົາວ່າເປັນຈັ່ງຊັ້ນ ວ່າເປັນຈັ່ງຊີ້ນະ ອັນນີ້ສຳ ສະເພາະພວກທີ່ຕິດໃນໂລກກໍຖືໂລກໄປ ກໍຖືວ່າເຮັດຕາມໂລກໄປຊັ້ນນະ. ແຕ່ວ່າຜູ້ທີ່ຢາກພົ້ນອອກຈາກທຸກ ອອກຈາກໂລກ ກໍຄືປະຕິບັດອອກຈາກຄວາມມີຄວາມເປັນ ບໍ່ເປັນອີ່ຫຍັງ ນີ້ແຫຼະ. ສະນັ້ນການທີ່ຟັງທຳ ຫຼືການທີ່ຄູບາອາຈານເພິ່ນເວົ້າທຳມະຊັ້ນນະ ມັນເປັນຂອງຄວາມຈິງຊັ້ນນະ. ເຖິງວ່າຊິເປັນພະຜູ້ນ້ອຍຜູ້ໃຫຍ່ເວົ້າຊັ້ນນະ ມັນກໍເປັນຂອງສາກົນຂອງໂລກຊັ້ນນະ. ເຮົາກໍຍອມຮັບຟັງ ເຮົາກໍຍອມຮັບຟັງ ເຮົາກໍຍອມພິຈາລະນາເບິ່ງຕາມເຫດຕາມປັດໄຈວ່າ ເພິ່ນເວົ້າຖືກຕ້ອງບໍ່ ຫຼືວ່າເພິ່ນເວົ້າຜິດ. ຄັນເວົ້າຜິດກໍຂໍໂທດຂໍອະໄພ ແຕ່ວ່າຄັນເວົ້າຖືກຕ້ອງກໍຍອມພິຈາລະນາຕາມເຫດຕາມປັດໄຈຕາມສົມຄວນຊັ້ນນະ. ອັນນີ້ແຫຼະຄືຄວາມຈິງຂອງໂລກຂອງສັງຄົມ. ເພິ່ນອຸປະມາອຸປະໄມເໝືອນງູໂຕນ້ອຍໆຊີ້ນະ ໃນກຳມະພັນງູເຫົ່າຊີ້ ງູຈົງອາງຊີ້ ທີ່ມັນອອກຈາກໄຂ່ ອອກຈາກເກີດຂຶ້ນມາໂຕນ້ອຍໆ ແຕ່ມັນກໍສາມາດມີພິດຄືກັນເດ້. ລອງເອົາໃຫ້ມັນຕອດເບິ່ງ ສາມາດຂ້າຄົນຕາຍໄດ້ເດ້ນະ. ພິດມັນສາມາດແລ່ນເຂົ້າສູ່ຮ່າງກາຍ ເຮັດໃຫ້ຄົນຕາຍໄດ້ຊັ້ນນະ. ເພິ່ນວ່າຢ່າໝິ່ນປະໝາດຊະ. ບັດນີ້ກະສັດຄືກັນເດ້ ແມ້ແຕ່ໂຕເລັກໆນ້ອຍໆນີ້ ຍັງອ່ອນ ຍັງໄວຢູ່ ແຕ່ກໍສາມາດສັ່ງປະຫານຊີວິດຄົນໄດ້ຄືກັນນະ. ຢ່າປະໝາດວ່າ ກະສັດໂຕເລັກໆ ຢ່າວ່າເພິ່ນ ວ່າເພິ່ນຈັ່ງຊັ້ນຈັ່ງຊີ້ ແຕ່ກໍສາມາດທຳລາຍຄົນໄດ້ຊັ້ນນະ. ຄືນັກບວດຈັ່ງຊີ້ນີ້ ແຕ່ເຈົ້າບໍ່ໄດ້ຮູ້ເດ້ວ່າເພິ່ນສະສົມອິນຊີບາລະມີມາສ່ຳໃດຊັ້ນນະ ຫຼາຍພົບຫຼາຍຊາດຊັ້ນນະ. ເພິ່ນອາດຈະບວດພັນສາອ່ອນໆຢູ່ ແຕ່ວ່າຄຸນນະທຳພາຍໃນໃຈຂອງເພິ່ນ ເຮົາບໍ່ໄດ້ຮູ້ເດ້ ວ່າຄຸນນະທຳເພິ່ນສ່ຳໃດຊັ້ນນະ. ແຕ່ຖ້າເຮົາປະໝາດ ເຮົາໝິ່ນ ຖ້າເພິ່ນມີຄຸນນະທຳສູງຊັ້ນນະ ອາດຈະເປັນກຳຢ່າງໃຫຍ່ຊັ້ນນະ ຄືເປັນກຳເປັນໂທດຫຍັງ. ຕົວຢ່າງວ່າ ຄືເຮົາໄປດູໝິ່ນ ມາປະໝາດພະອະລິຍະເຈົ້າຈັ່ງຊີ້ນະ ນັບຕັ້ງແຕ່ໂສດາບັນຂຶ້ນເມືອ ສະກິທາຄາມິ ອະນາຄາມິຂຶ້ນເມືອ ຫຼືພະອໍລະຫັນຈັ່ງຊີ້ນີ້ ຜູ້ທີ່ເພິ່ນມີກິເລດບາງໆ ເຮົາໄປດູໝິ່ນເພິ່ນ ເຮົາໄປທຳລາຍເພິ່ນນະ ໂອ້ຍ ກຳໜັກເດ້. ຕົກນະລົກ ນະລົກເຜົາຜານ ນະລົກກືນກິນເດີ ຄັນເຮົາໄປເຮັດເພິ່ນຊັ້ນນະ. ສະນັ້ນ ເຖິງເພິ່ນຊິບວດພັນສາອ່ອນ ຫຼືພັນສາແກ່ ເຮົາກໍຢ່າໝິ່ນປະໝາດເພິ່ນ ເຮົາກໍຟັງຕາມເຫດຕາມປັດໄຈຊັ້ນນະ. ນີ້ເຮົາຕ້ອງເຂົ້າໃຈ ສຳລັບຜູ້ທີ່ມັກປະໝາດ ຜູ້ທີ່ມັກເວົ້າໃຫ້ຄູບາອາຈານຫັ້ນນະ. ອັນນີ້ກໍຝາກໄວ້ ກໍຊິສົມຄວນແກ່ເວລາ ຮັບພອນ ຈັກໜ້ອຍໃຫ້ພອນ. ຈັກໜ້ອຍ. ຍະຖາ ຍະຖາ ບໍ່ເຄີຍໃຫ້ບໍ່ ຄູບາພາໃຫ້ ໃຫ້ທຸກມື້. ຄັນບໍ່ໃຫ້ບໍ່ໄດ້ກໍຍື່ນໄປຕໍ່. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຕິລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພະໂຣໂຄ ວິນັດສະຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສັດທາ ໂສດຖີ ພະວັນຕຸ ເຕ. ປິດ ປິດນີ້. ເອົ້າ ແມ່ຈັງຫັນເອົາມາເຄດ ຍາສາດ ເອົາແພຍ່າງກໍໄດ້ມາປູວາງ ວາງເອົາເຂົ້າ.